ເງິນໃຫ້ເພິ່ນໃນລ້ານກໍມີ ເພາະເພິ່ນຊື້ກາເຟ ຊື້ຢາສູບ ຢາດອກ. ໂດຍ. ເອົາ ໃຫ້ຮັກໃຫ້ແພງກັນເດີ ເພິ່ນວ່າ. ບໍ່ ຕ້ອງໃຫ້ຫຼາຍແທ້ລະ. ໂອ້ ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10. ເພື່ອເພິ່ນຫຼິ້ນສົງການແດ່ ເດ້ ແລ້ວກະທາງເຈົ້າພາບເພິ່ນມອບໃຫ້ 1 ລ້ານ ແລ້ວກະເຈົ້າບ່າວເຈົ້າສາວອີກມອບໃຫ້ 1 ລ້ານ ໃຫ້ເລຂາໜ່ວຍພັກເຮົາ ໃນບ້ານໂຄກໃຫຍ່ເຮົານີ້. ມອບໃຫ້ເພິ່ນແດ່. ເຈົ້າ ເຈົ້າ. ຍົກໃຫ້ເພິ່ນແດ່. ກະເປັນ 2 ລ້ານເນາະພີ່ນ້ອງ. ຈັດລະບົບໃຫ້ເພິ່ນເລີຍ. ໂດຍ ກໍໄດ້ ສາມລອບຊອດເດ້. ເອົາ.ເອົາເລີຍ ເອົາເລີຍ ເອົາເລີຍ. ຢ່າໄດ້ຖິ້ມໄດ໋ ຢ່າໄດ້ຖິ້ມໄດ໋. ເອົາມາ ມາ ສະບາຍດີເດີ ສະບາຍດີ ສະບາຍດີ. ເອົາ ເຈົ້າລາວເຂົ້າມາກິນ ໃຫ້ເມຍກິນບໍ່ ໃຫ້ເມຍກິນບໍ່? ບໍ່ພໍເລີຍນະ ເອົາອີກ ເອົາອີກ ເອົາອີກ. ຂອບໃຈເດີ ສະບາຍດີເດີ ສະບາຍດີເດີເນາະ. ທ່ານອາຈານມາຈາກ ມສ ບ້ານພິນ ອາຈານລິນດາ ໄຊ. ເອົາ ພີ່ນ້ອງເນາະ ກະທັກທາຍສະບາຍດີເດີເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ຄົນ ພີ່ນ້ອງເນາະ. ບັນຍາກາດ ພີ່ນ້ອງເນາະ ລົມໂຮຍໆ ພີ່ນ້ອງເອີຍເນາະ. ອັນນີ້ກະເປັນວັນໃກ້ຂອງທາງນ້ອງສົມຫວັງ ພີ່ນ້ອງເນາະ ຖືວ່າ ພີ່ນ້ອງເອີຍເນາະ ມາເລີ່ມທະຍອຍເຂົ້າມາຫຼາຍພໍສົມຄວນແລ້ວ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍເນາະ. ເພາະວ່າມີສຽງເພງແດ່ນະ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິລົງຢູທູບໄດ້ບໍ່ ຫຼືວ່າແນວໃດ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍອະໄພນຳພີ່ນ້ອງເດີເນາະ. ພີ່ນ້ອງເອີຍ ທາງບ່າວຕ້າ ພີ່ນ້ອງເອີຍເນາະ ທັກທາຍເພິ່ນກ່ອນ ພີ່ນ້ອງເອີຍ. ສຳລັບລຳວົງຮອບຕໍ່ໄປ ເນາະ ສະບາຍດີເດີເນາະ ສະບາຍດີ. ຈັດໃຫ້ທັງຄູ່ ໂອ້ ຫາກະມາບໍ່? ຫາກະມາບໍ່? ເອົາສາມທ່ານ. ເບິດຄືນແລ້ວບໍ່ນີ້? ເບິດຄືນແລ້ວບໍ່? ເບິດຄືນເລີຍ. ມາແລງ ມາແລງອີກ ເບິດຄືນອີກ ມາແລງນີ້. ໄປນອນຢູ່ບໍ່ນະ? ເນາະ. ຮະ? ຊົມນອນຢູ່ບໍ່? ບໍ່ໄດ້ນອນເລີຍ. ຈັ່ງໃດ ຫາກະມາເນາະ. ໂອ້ ເພິ່ນຈົນປ່ຽນຊຸດສອງເທື່ອແລ້ວ. ແມ່ນ ປ່ຽນ ເພິ່ນປ່ຽນເທື່ອໜຶ່ງແລ້ວ ບ່າວຕ້າ. ພຸ້ນແຫຼະ ເຂົ້າໄປຫາເພິ່ນ ເພິ່ນພຸ້ນແຫຼະ ຖ່າຍຮູບນຳເພິ່ນ. ໂທ້ ພີ່ນ້ອງເອີຍເນາະ ຫາກະມາບໍ່ມື້ນີ້? ສາມງານນີ້ມື້ນີ້ນະ. ມື້ນີ້ນະບໍ່? ໄປຕັ້ງແຕ່ເຊົ້າຈົນຄ່ຳເລີຍນະ. ວ່າ ໂທ້ ຄືວ່າມີທາງບ້ານພິນກະມີບໍ່? ແມ່ນ ນ້ອງສາວດຳເພິ່ນ. ທາງສາວດຳເພິ່ນ. ນ້ອງທາງໂນ້ນ ໂອ້ ໂດຍ ແຂກເຮົາມາໃໝ່ນີ້. ໂດຍ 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 ພີ່ນ້ອງເອີຍເນາະ. ໄປຊະເນາະ ຄືວ່າ ໂອ້ ຄືນັກຕົກ. ໄປພຸ້ນແຫຼະເນາະ ເຂົ້າໄປ ຮະ ຂໍນັບຖືຮັກແພງບັນດາແຂກ ຍອດຊອງເນາະ ບັດເຊີນພີ່ນ້ອງເອີຍ ທາງວາຕ້າ ມີຫຍັງກໍນັ່ງຕັ້ງເດີ ແວວພີ່ນ້ອງເນາະ ສາວແວວຕາພີ່ນ້ອງເອີຍເນາະ ນັ່ງໂຕະ ກຳລັງມາບໍ່? ແຕ່ງໜ້າໃຫ້ເພິ່ນແລ້ວ ແລ້ວກໍມາກ່ອນ ວ່າຊິເຂົ້າຕະຫຼາດແລງພ້ອມນະ. ອໍ ຮັບປະທານອາຫານ ບໍ່ໄດ້ຂາຍບຸນບໍ່ມື້ແລງນີ້? ໃສ່ເດີ ໄດ້ວ່າ ບໍ່ທັນເນາະ. ອໍ ໂດຍ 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 ສູບໃຫຍ່ລົມບໍ່ແຮງນະ ສູບໃຫຍ່ຢູ່ ລົມບໍ່ແຮງ ເນາະ. ໂດຍເນາະ ສະບາຍດີເດີເນາະ ສະບາຍດີ. ໃຫຍ່ຢູ່ ວ່າສາລີ ແມ່ນ ປັດຈຸບັນໃຈເນາະ ມີ ແມ່ນ ບ້ານເຮົາ ພີ່ນ້ອງເຮົາ ຖືວ່າງານແລກເດ້ເນາະ ແບບນີ້ເນາະ ໃນບ້ານເຮົາ ພີ່ນ້ອງເນາະ ມີຫຼາຍເຂດຫຼາຍ ແມ່ນ ເຂົ້າໄປເບິ່ງໃກ້ໆ ກ່ອນ ເນາະ ມາທາງພຸ້ນແລ້ວ ຫ້ວຍໝໍ້ ກຸດແຂ ໂດຍ ເຊໂນ ເນາະ ປກສ ເມືອງ ປົກຄອງເມືອງ ເພິ່ນກໍມາແລ້ວ ແຕ່ເພິ່ນຈັກຢູ່ໃສເດີ ເພິ່ນບໍ່ໄດ້ນຸ່ງເຄື່ອງແບບ ໄດ້ຮູບນ້ອງງາມນະມາ ອັນວ່າບ່ອນໃດຂາດຕົກບົກຜ່ອງ ກໍຂໍໂທດຂໍອະໄພເດີ ເຮົາ ຕາມເປົ້າໝາຍນີ້ກໍວ່າເບິດຄືນເລີຍມື້ນີ້ນະ ເບິດຄືນ ຖ້າວ່າຍາດຕິພີ່ນ້ອງເຮົາ ຈະວ່າ 69 ປີ ຄັນບໍ່ຢູ່ຮ່ວມກັນໄດ້ກໍ 6-7 ໂມງກໍເລີກເນາະ ວ່າຊັ້ນຊະ ຍິນດີນຳເດີ ຜູ້ໃດຢາກຖ່າຍຮູບໄປຖ່າຍເດີ ນຳຫຼານເຂີຍຂ້ອຍເດີ ເສື້ອສີແດງໆນະ ຄັນຜູ້ໃດເປັນພາສາອັງກິດຈະເວົ້ານຳເພິ່ນບໍ່ I love you ເພິ່ນເຂົ້າໃຈໂລດນັ້ນນະ Love you ເວົ້າໃນເມຍ ເມຍບໍ່ທັນມີ ພີ່ນ້ອງເນາະ ເວົ້າຫຼາຍກັນ ຢາກເນາະ ນັ້ນແຫຼະເນາະ ເວົ້າບໍ່ເປັນເດ້ ໄປຊະພີ່ນ້ອງເອີຍເນາະ ເນຍ ຖ່າຍ ເມຍບໍ່ທັນມີເດ້ຂ້ອຍ ຕອນນີ້ຜູ້ແຂກຜູ້ຄົນເພິ່ນກຳລັງເລີ່ມທະຍອຍເຂົ້າມາພີ່ນ້ອງເນາະ ເພິ່ນກໍນັດກັນເນາະ 3 ໂມງພີ່ນ້ອງ 3 ໂມງ 4 ໂມງພີ່ນ້ອງເອີຍເນາະ ໂຍ ບັດນີ້ບັດຄ່ອຍໆນະເນາະ ນີ້ເກີດຢູ່ວັດໄຕເດີ ແຂວງວຽງຈັນ ແຕ່ວ່າເພິ່ນນີ້ໄປໃຫຍ່ຢູ່ອາເມລິກາ ເດີ ເພິ່ນມາຢ້ຽມຢາມ ແລ້ວກໍມາເປັນລູກເປັນຫຼານ ຂອງພໍ່ບ້ານຕາແສງຢູ່ບ້ານເຮົານີ້ແລ້ວ ມີຫຍັງກໍນຳເພິ່ນເນາະ ເພິ່ນຍັງຊິໄປປະກອບສ່ວນເງິນເຮັດທາງໃຫ້ ປະກອບສ່ວນໃຫ້ພໍ່ບ້ານນີ້ ມີແຕ່ວ່າສາວລະເອົາໂລດເນາະ ຫຼາຍເດ້ ຫຼາຍເດ້ ເພິ່ນບອກວ່າ ໝົດວັນ 3-4 ແສນກີບນີ້ນະ ຜູ້ບ້ານນັ້ນ ຈັນທະລານີ້ກະເປັນເຈົ້າໂຄດໃຫຍ່ເດ້ ຜູ້ເຖົ້າໃຫຍ່ ໂດຍ ໂດຍ ພີ່ນ້ອງເອີຍ ເມົາແລ້ວພອດໄດ້ເດີ ພອດກັບເມຍກໍໄດ້. ສາວ 22 ປີເນາະ ສາວ 69 ປີ ພີ່ນ້ອງເນາະ ເປັນກະສິກະບອງຍອດທອງເນາະ ກະບອງຍອດເພັດເນາະ ເປັນຜູ້ເຮັດເມຍແຊວເນາະ ກະບອງເພັດກໍໄດ້ ພີ່ນ້ອງເອີຍເນາະ ພີ່ນ້ອງເອີຍ. ພີ່ນ້ອງນະ ທາງໂຄສົກ ພີ່ນ້ອງເອີຍເນາະ. ອັນນີ້ກໍທາງແຂກເພິ່ນກໍເລີ່ມທະຍອຍເຂົ້າມາ. ມີກຽດມອບກຽດເຊີນເນາະ ທາງເຈົ້າພາບເຈົ້າສະຖາເພິ່ນນີ້ ມີເບຍໜຶ່ງລັງ ແຖມເງິນເພິ່ນເດີ ພໍໄດ້ເພິ່ນຊື້ກາເຟອີກ. ເຈົ້າ ເຈົ້າ ດຽວ ເຈົ້າພາບເພິ່ນມອບເບຍໜຶ່ງລັງໃຫ້ທາງນາຍບ້ານ ແລະ ເພິ່ນ ແຕ່ເຈົ້າບ່າວເຈົ້າສາວອີກ ມອບອີກໜຶ່ງລັງຕິ. ຊິແມ່ນຕິບໍ່? ປັນຜູ້ຂ້າເດີ. ເງິນໃຫ້ເພິ່ນໃນລັງເລີຍ ເພາະເພິ່ນຊື້ກາເຟ ຊື້ຢາສູບ ຢາດອກ. ໃຫ້ຮັກໃຫ້ແພງກັນເດີ ເພິ່ນວ່າ. ບໍ່ ຕ້ອງໃຫ້ຫຼາຍແທ້ລະ. ໂອ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 10. ບໍ່ ເພື່ອເພິ່ນຫຼິ້ນສົງການແດ່ ເດ້ ແລ້ວກໍທາງເຈົ້າພາບເພິ່ນມອບໃຫ້ໜຶ່ງລ້ານ ແລ້ວກໍເຈົ້າບ່າວເຈົ້າສາວອີກມອບໃຫ້ໜຶ່ງລ້ານ ໃຫ້ເລຂາໜ່ວຍພັກເຮົາ ໃນບ້ານໂຄກໃຫຍ່ເຮົານີ້. ມອບໃຫ້ເພິ່ນແດ່. ເຈົ້າ ເຈົ້າ ຍົກໃຫ້ເພິ່ນແດ່. ເປັນສອງລ້ານເນາະພີ່ນ້ອງ. ຈັດລະບົບໃຫ້ເພິ່ນເລີຍ. ໂດຍ ກໍໄດ້ ສາມຮອບຊອດເດ້. ເອົາສອງລ້ານກໍສອງຮອບບໍ່ໄດ້ຕິ? ໄດ້ຢູ່ ທາງຮອບທີ່ເອົານີ້ເດ້. ເຈົ້າ ເຈົ້າ ບັງບໍ່ຕ້າພີ່ນ້ອງເອີຍ. ອໍ ໂທ້ ໂດຍ ເອົາລັບຖວາຍເພິ່ນອີກບາດນີ້ ທາງຕີລິງເອົາໃຫ້ເພິ່ນແດ່. ເຈົ້າ ເຈົ້າ ເຈົ້າວ່າຫຼານເຂີຍຂ້ອຍນີ້ງາມບໍ່? ເຈົ້າ ງາມບໍ່? ງາມ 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 ງາມ. ໂດຍ ກໍໄດ້ ງາມເດ້. ບາດນີ້ທັງເຈົ້າບ່າວເຈົ້າສາວ ແລ້ວກໍທັງນາຍບ້ານເພິ່ນ ເລຂາເພິ່ນກໍເຊີນຟ້ອນລຳວົງນຳກັນສາກ່ອນເດີ. ບາດນີ້ເດີ ແມ່ນໆໆໆ ໂດຍ ແລ້ວກໍຢູ່ໃນໂຕະໃນຕັ່ງວ່າຊັ້ນເດີ ປະກອບສ່ວນມ່ວນຊື່ນນຳກັນກໍໄດ້ເດີວ່າຊັ້ນມື້ນີ້. ໂດຍ ເອົາ ບາດນີ້ກໍຂໍຮຽນເຊີນເດີ ບາດນີ້ທັງເຈົ້າບ່າວເຈົ້າສາວ ທັງເລຂານາຍບ້ານເຮົານີ້ເພິ່ນກະ ເຈົ້າ ເຈົ້າ ໃຊ່ ເປີດລຳວົງສາມັກຄີລຳຕັງໄຫວເພິ່ນນະ ສອງຮອບຊອດເດີ ສອງຮອບຊອດ. ຄັນໄດ້ສາມລ້ານກະສາມຮອບ. ອັນນີ້ ບາດນີ້ເນາະ. ເອີ ບ່າວຕ້ານະ ເດ້ ບ່າວຕ້ານະ ຕົງນະ ບ່າວຕ້າ ແລ້ວກໍທັງເຈົ້າສາວ ນະ ບ່າວຕ້າ ໄປ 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 ແລ້ວກໍທັງນາຍບ້ານບຸນລິນ ພຸດທະຫົງ ກໍມາຮອດພີ່ນ້ອງເນາະ ແລ້ວກໍທັງຄູອາຈານເຮົາ ຂອບໃຈເດີ ສະບາຍດີເດີ ສະບາຍດີເດີເນາະ ແລ້ວກໍທັງອາຈານມາຈາກ ມສ ບ້ານພິນ ອາຈານລິນດາ ອັນນີ້ບໍ່ ພີ່ນ້ອງເອີຍ ຂອບໃຈເດີ ເດີ ນັ່ງໂຕະໃໝ່ເນາະ ພີ່ນ້ອງ ຕັ້ງໂຕະຕັ້ງຕຳເຂົ້າບາດນີ້ ແລ້ວໂຕະນັ້ນກໍໄດ້ນະບໍ່? ໄປໂຕະໃຫ້ເນາະ ພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ຂໍຮຽນເຊີນທາງອາຈານສົມເບົາເນາະ ມາຈາກ ມສ ບໍ່ ຄືປະຖົມນີ້ແຫຼະ ທາງບ້ານດົງນ້ອຍ ຫົວຄຳເຮົາເນາະ ຂໍຮຽນເຊີນພ້ອມໝູ່ຄະນະ ພີ່ນ້ອງເອີຍເນາະ ທາງພໍ່ແສນເຮົາ ພີ່ນ້ອງເອີຍເນາະ ອາຈານຫຍັງກໍ ອາຈານສົມເບົາເນາະ ຈັ່ງໃດມື້ນີ້ ຢູ່ແຈ້ງນຳຂ້ອຍບໍ່ມື້ນີ້? ໂອ້ຍ ບໍ່ແຈ້ງໃດ ຮະ? ບໍ່ແຈ້ງບໍ່? ວ່າດອກ ບໍ່ສະບາຍແລ້ວເນາະ. ສະບາຍດີເດີເນາະ ສະບາຍດີ ໄປແລ້ວກໍໄປກິນຢາ ໄປເປັນເຄີຍເພິ່ນມາແລ້ວກິນຢາຕໍ່ເດ້. ມາແລ້ວໄຂ້ໂລດເນາະ ໄຂ້ຢ້ານ ໄຂ້ຢ້ານໄວ້ກ່ອນນະນີ້ ໄຂ້ຢ້ານໄວ້ກ່ອນແລ້ວນີ້. ພີ່ນ້ອງຂ້ອຍເດ້ຫະ ພີ່ນ້ອງທັງແມ່ເດ້ເຈົ້າຫະ ຂໍອະນຸຍາດຄືນ ຂໍອະນຸຍາດຄືນເນາະ ການຈັດເວທີໃຫ້ເປັນສິລິມົງຄຸນໃຫ້ຫຼານເຂີຍເຈົ້າເດີ. ໂດຍ ພີ່ນ້ອງເອີຍ ຫຼານເຂີຍເຈົ້ານີ້ ພູດພາສາອັງກິດນີ້ ໂອ້ຍ ຄັກໃດ ອະລັງການງານສ້າງໃດນີ້ ແມ່ນ. ເອົາ ຮຽນເຊີນເນາະ ອາຈານສົມເບົາເນາະ ມາຈາກບ້ານນັ້ນ ເອົາໄວ້ນີ້ບໍ່ ບ້ານ ບໍ່ຈິດ ເອົາໄວ້ນີ້ບໍ່ ເອົາໄວ້ນີ້ເດີຂອງເຈົ້າເດີ. ຂ້ອຍຊິເອົາມາໃຊ້ບາດນີ້ ເອົາຟັນເອົາກ່ອນເນາະ. ມັນຄືຍ້ອນແສງແທ້ເນາະ ຄືຍ້ອນແສງແທ້ວ່າ ເພື່ອເປັນສິລິມົງຄຸນໃຫ້ແກ່ລູກ ໜ້າດຳໆເບິດ. ເອົານີ້ນະ ນີ້ນະ ນີ້ ເອົາຕົວນີ້ນະ ຜົມຍັງບໍ່ໄດ້ເປີດເພງ ແກ່ລູກແກ່ຫຼານບ້ານເຮົາ ພີ່ນ້ອງເອີຍ ຮະ ບໍ່ ຂ້ອຍ ຕົວນັ້ນຂ້ອຍກໍມານັ່ງພຸ້ນເດ້. ເອົາບ່ອນເຈົ້າຢູ່ພຸ້ນບໍ່ ບ່ອນຂ້ອຍຢູ່ພຸ້ນເດ້ ເພິ່ນເປີດເພງພຸ້ນເດ້ ບ່ອນຂ້ອຍນະ ແມ່ນ. ສະບາຍດີ ສະບາຍດີ ໂດຍເນາະ. ແມ່ນມື້ນີ້ເນາະ ເພິ່ນຢູ່ທາງໃດເກາະ? ເຕັມທີ່ເນາະມື້ນີ້ເນາະ. ແມ່ນບໍ່ຜູ້ຍ່າງມານີ້? ໂອເຄ ໂອເຄ ມັນແມ່ນຍົກໂປ້ໃຫ້ແດ່ ເຂົາເຈົ້າຖ່າຍຮູບເດ້ນີ້. ໂອ້ຍ ແມ່ນອີ່ຫຼີ ຜູ້ໃດກໍ ມາ ຜູ້ພາຍກະເປົາໃຫຍ່ໆນີ້ແຫຼະ. ທາງວາຕ້າເພິ່ນນັ່ງຢູ່ພຸ້ນ ທາງວາຕ້າເພິ່ນມາກ່ອນແລ້ວ. ຂ້ອຍນີ້ ແມ່ນເຕັມແລ້ວ ມີເດ້. ເອົາ ຮຽນເຊີນ ຮຽນເຊີນ ພີ່ນ້ອງເຮົາ ຮຽນເຊີນ ເອົາສອງຮອບຊ້ອນ ສອງຮອບບໍ່ ຫຼືສາມຮອບ? ເອົາສາມຮອບ ເອົາສາມຮອບເດີ ເພິ່ນເນາະ ເພິ່ນມາແຕ່ໄກເດ້ນີ້. ເອົາໄວໆ ແບບໄວໆເດ້ ເພິ່ນຄົນໄວລຸ້ນເດ້ເພິ່ນນະ. ຂໍຮຽນເຊີນທ່ານເລຂານຸພັກບ້ານໂຄກໃຫຍ່ ທ່ານຈັນທະລາເນາະ ທ່ານບຸນເລັມ ແລະກໍທ່ານອັນນັ້ນ ພີ່ນ້ອງເອີຍເນາະ. ບາງຄົນກໍອາດຈະເວທີໃຫ້ເພິ່ນແດ່. ພີ່ນ້ອງເອີຍ ເປັນຊຸມຄົນ ເດ້ ເຈົ້າບ່າວເຈົ້າສາວ ຮຽນເຊີນ ຮຽນເຊີນ ທ່ານພັນຕີບໍ່ ຄືພັນໂທບໍ່? ທັງທ່ານ ມາພີ່ເດີ ມາທີ່ເດີ ບຸນເລັນ ບຸນປະສົງ ຮຽນເຊີນເດີ ທັງທ່ານພັນຕີ ບຸນເລັນ ບຸນປະສົງ ພັນເອກບໍ່? ທັງທ່ານພັນເອກ ບຸນເລັນ ບຸນປະສົງ ຮຽນເຊີນ ແລ້ວກໍທັງນາຍບ້ານຈັນທະລາ ໄຊຍະວົງສາ ຕົບມືໃຫ້ເພິ່ນເດີພີ່ນ້ອງ ຕົບມືໃຫ້ເພິ່ນເດີ. ສະບາຍດີ. ເຈົ້າ ສະບາຍດີ. ງານດອງຢູ່ບ້ານໂຄກໃຫຍ່ພີ່ນ້ອງເນາະ ຢູ່ ສປປ ລາວ ພີ່ນ້ອງເອີຍ. ຍັບເຂົ້າມາອີກກໍໄດ້ ຍັບເຂົ້າມາອີກກໍໄດ້ ພີ່ນ້ອງເອີຍເນາະ. ພວກນັ້ນກໍໄດ້ບໍ່? ທັງເຈົ້າວ່າທີ່ຈະຖ່າຍຮູບກັບເຈົ້າບ່າວເຈົ້າສາວບໍ່? ເອົາ ບໍ່ ເຮົາຖ່າຍນີ້ກັນກໍໄດ້. ບໍ່ຖ່າຍບໍ່? ຖ່າຍບັນຍາກາດກໍໄດ້. ພີ່ນ້ອງເອີຍເນາະ. ບັນຍາກາດເນາະ ຖ່າຍຮູບມັນບໍ່ໄດ້ນີ້ເນາະ. ຕ້ອງ ເອົາ ຖ່າຍຮູບ ຂໍຮຽນເຊີນທາງນາຍບ້ານຄຳແສນ ປັນຍາມີໄຊ ທາງນາຍບ້ານຄຳແສນ ປັນຍາມີໄຊ. ເຈົ້າ ເຈົ້າ. ນາຍບ້ານໂຄກປະຫວາຍ. ເຈົ້າ. ນາຍບ້ານຄຳແສນ ປັນຍາມີໄຊ ຮຽນເຊີນເດີ. ເຈົ້າ. ຮຽນເຊີນທາງນາຍບ້ານຄຳແສນ ເອົາຕົບມືເປັນກຽດໃຫ້ເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ເຈົ້າ ເພິ່ນວ່າຢອກວ່າແຊນກ່ອນພີ່ນ້ອງເອີຍ. ເອົາ ເຈົ້າ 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 ເຈົ້າ. ທາງນາຍບ້ານຄຳແສນ ປັນຍາມີໄຊ ນາຍບ້ານໂຄກປະຫວາຍ. ແມ່ນບໍ່ແຊນ ເພິ່ນເອີ້ນເຈົ້າແຫຼະຄຳແສນວ່າຊັ້ນກີ້ນີ້. ແມ່ນເວີຍ. ຮະ? ແມ່ນ. ບໍ່ແມ່ນບໍ່ຊະ? ຄືວ່າຄຳແສນ. ສາ ພີ່ນ້ອງເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ອຳລາພາຈາກໄປກ່ອນແລ້ວເນາະ. ຝາກກົດໄລກົດແຊກົດຕິດຕາມເນາະ ພີ່ນ້ອງເອີຍເນາະ. ຄຳວ່າຄຳຈາໃດຕ້ອງບໍ່ສະດີເນາະ ເວົ້າບໍ່ມ່ວນຫູເນາະ ຫຼືບໍ່ຖືກບໍ່ຄວນຈັ່ງໃດກໍຂໍໂທດຂໍອະໄພນຳ ພີ່ນ້ອງເນາະ. ອຳລາໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ.